ລ່ລວມໆເບິດແລ້ວຫັ້ນ ຢູ່ໃນຕອນນີ້ໄດ໋ພີ່ນ້ອງເອີຍ ຕອນທີ່ບ່າວພາມີເຮັດຕອນນີ້ ແຕ່ວ່າບໍ່ຮູ້ວ່າງົບມັນຊິບານປາຍໄປອີກບໍ່ ກໍຍັງບໍ່ຮູ້ເນາະ. ສ້າງເຮືອນນະ 500,000 ພີ່ນ້ອງເອີຍ 500,000 ປາຍໆແລ້ວຕອນນີ້ເນາະ ກໍໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ເພາະວ່າຕັ້ງແຕ່ເລີ່ມເຮົາຊື້ອິດບລັອກນະພີ່ນ້ອງ ຄ່າເຄື່ອງຄ່າຂອງມັນກໍບໍ່ໄດ້ຂຶ້ນປານນີ້ພີ່ນ້ອງເອີຍ. ບັດນີ້ຫັ້ນພໍເລີ່ມເຮັດມາແລ້ວ ມີຄ່າສົ່ງນູ້ນນັ້ນນີ້ແດ່ເນາະ ກໍບໍ່ຕິແຫຼະພີ່ນ້ອງເອີຍ ໃນຍຸກທີ່ວ່າເຮົາສ້າງໂຕເນາະພີ່ນ້ອງເນາະ ອາດຈະຊ້າແດ່ພີ່ນ້ອງເອີຍ. ຫ້ອງນີ້ກະກຳລັງທາພີ່ນ້ອງເອີຍ ແຕ່ທັນລະແລ້ວດອກເນາະ ຖ້າແຕ່ລົງສີພີ່ນ້ອງເອີຍ. ມັນຊິນຽນເວລາເຮົາຂັດຫັ້ນນະ ນີ້ ນຽນແບບນຽນກິບເລີຍພີ່ນ້ອງເອີຍ ບໍ່ໄດ້ເປັນຮອຍຫຍັງເນາະ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ພົບພໍ້ກໍຢາກໂຊມໆເນາະພີ່ນ້ອງເນາະ. ບ່າວພາມີນອນເດິກທຸກມື້ພີ່ນ້ອງເອີຍເນາະ. ໂດຍ ໜວດເຄົ້າກໍຍັງບໍ່ໄດ້ແທ້ພີ່ນ້ອງເອີຍ. ຊ່ວງນີ້ກະຍັງເຮັດວຽກຢູ່ເຮືອນເດີພີ່ນ້ອງເອີຍເນາະ ຍັງບໍ່ເຫັນບ່າວພາມີໄປຫາຢູ່ຫາກິນພີ່ນ້ອງເອີຍ. ຍັງເຮັດຄລິບຢູ່ເຮືອນຢູ່ຊານ ສອງສາມມື້ແລ້ວພີ່ນ້ອງເອີຍ ສາມສີ່ມື້ແລ້ວເນາະ. ພາກັນຂັດພີ່ນ້ອງເອີຍ ທາງຫຼັງນີ້ເຫັນບໍ່ ຂັດເຮືອນພີ່ນ້ອງເອີຍເນາະ. ທີ່ຈິງຫັ້ນ ບ່າວພາມີກໍບໍ່ຮູ້ວ່າກ່ອນເພິ່ນຊິລົງສີຫັ້ນ ເພິ່ນຂັດຫຼືບໍ່ເນາະ ເພາະວ່າເຫັນບາງບ່ອນກໍບໍ່ໄດ້ຂັດພີ່ນ້ອງເອີຍ. ແຕ່ວ່າບ່າວພາມີນະຂັດພີ່ນ້ອງ ເພາະວ່າໄດ້ຍິນຫຼາຍຄົນວ່າເນາະ ຖ້າວ່າເຮົາຂັດພີ່ນ້ອງເອີຍ ຂັດທີ່ວ່າເພິ່ນສາບປູນນີ້ແຫຼະ ເຮົາຂັດພີ່ນ້ອງ ແລ້ວເວລາເຮົາທາສີຫັ້ນ ແລ້ວມັນຊິເຮັດໃຫ້ນຽນ ແລ້ວກໍລະອຽດເນາະພີ່ນ້ອງ. ແຕ່ວ່າເວລາເຮົາຂັດແລ້ວ ທາສີກໍລະອຽດຄັກເດ້ພີ່ນ້ອງເອີຍເນາະ ລະອຽດນຽນກິບເລີຍຫັ້ນນະ. ກໍເລີຍວ່າພາກັນຂັດພີ່ນ້ອງເອີຍ ເບິດມື້ເບິດເວັນເນາະພີ່ນ້ອງເນາະ. ມັນແດດແລ້ວກໍເຊົາພີ່ນ້ອງເອີຍ ພາກັນເຮັດເອງ. ທາງເອື້ອຍແຫຼມມາຊ່ອຍແດ່ ບ່າວເທ່ແດ່ ເປັນຄົນທາສີພີ່ນ້ອງເອີຍ. ມື້ວານນີ້ກໍທາງນ້ອງເຂີຍນ້ອງສາວມາຊ່ອຍແລ້ວຂ້າງນັ້ນ ແລ້ວກໍຍັງທາງດ້ານຂ້າງອີກພີ່ນ້ອງເອີຍ ດ້ານຂ້າງທາງບ່ອນບ່າວພາມີປູກໝາກບວບເນາະ ກະຍັງຢູ່ພີ່ນ້ອງເອີຍ. ໂດຍ ມື້ນີ້ກະວ່າຊິໄປເອົາສີພີ່ນ້ອງເອີຍເນາະ. ບ່າວພາມີກະຄ່ອຍເກັບຄ່ອຍຫາພີ່ນ້ອງເອີຍ ເພື່ອຊິໄດ້ພີ່ນ້ອງເອີຍເນາະ ເພື່ອຊິຫາມາໄດ້ບໍ່ແມ່ນໜ້ອຍເນາະ. ໂດຍສຳລັບບ່າວພາມີກະຫຼາຍຫັ້ນແຫຼະພີ່ນ້ອງເອີຍ ສ່ຳນີ້ເນາະ. ອັນບ່າວພາມີເຮັດເຮືອນພ້ອມກັນກັບແມ່ບິ້ງພີ່ນ້ອງເອີຍ ຄົນທີ່ມີບໍ່ຫຼາຍຄືເຮົາເນາະພີ່ນ້ອງ ເຮັດສ່ຳນີ້ບ່າວພາມີກໍວ່າຫຼາຍສຸດໆແຫຼະພີ່ນ້ອງເອີຍ. ເກັບອອມລອມລິດ ແທບຈະບໍ່ໄດ້ກິນຫຍັງເລີຍພີ່ນ້ອງເອີຍ. ແຕ່ລະມື້ນີ້ຫັ້ນ ຫາກິນຂອງທຳມະຊາດເນາະ ຢູ່ບ້ານຢູ່ເຮືອນເຮົານີ້ແຫຼະພີ່ນ້ອງ ກິນປູກິນປາ ກິນກົບກິນຂຽດໄປພີ່ນ້ອງເອີຍ. ຊ່ວງນີ້ບໍ່ເຫັນບ່າວພາມີໄປໃສພີ່ນ້ອງເອີຍເນາະ ສະແດງວ່າບ່າວພາມີເຮັດເຮືອນເນາະ. ຊ່ວງນີ້ກໍໝົກໝຸ່ນພີ່ນ້ອງເອີຍ ອັນໃດເຮັດໄດ້ເຮົາກໍເຮັດ. ໂດຍ ອາດຈະເອົາມາກ່ອນແດ່ພີ່ນ້ອງເອີຍ ບັດໄດ້ແລ້ວກໍໄປໃຫ້ເພິ່ນເນາະ. ຄືບ່າວພາມີຫັ້ນໄປຊື້ສີມື້ກ່ອນກໍເບິດເທົ່າໃດພີ່ນ້ອງ 5 ລ້ານກວ່າ ກໍເບິດໄປ 8,000 ພຸ້ນແຫຼະເນາະ. ເດືອນກ່ອນເຮົາກໍໄດ້ສີພີ່ນ້ອງເອີຍ ໂດຍ ແຕ່ມັນອາດຈະບໍ່ພໍດອກພີ່ນ້ອງເອີຍ ສີຫັ້ນ ເພາະວ່າບ່າວພາມີຊື້ສີ່ຖັງ ມື້ນັ້ນກໍເບິດ 5 ລ້ານກວ່າພຸ້ນແຫຼະພີ່ນ້ອງເອີຍ ຫຼືວ່າ 8,000 ກວ່າເນາະ. ໂດຍ 8,000 ເທົ່າໃດກໍມື້ນັ້ນຫັ້ນ ທີ່ເຮົາຊື້ມາ ເພິ່ນຂາຍເປັນເງິນບາດພີ່ນ້ອງເອີຍ ແຕ່ວ່າເຮົາຊື້ເປັນເງິນກີບ. ໂດຍ ແຕ່ຕອນນີ້ຫາຂັດແລ້ວແລ້ວພີ່ນ້ອງເອີຍ ທາງຫຼັງບ່າວພາມີຍັງເຫຼືອແຕ່ທາງນອກເນາະ ຂັດໄວ້ ບັດເຮົາສີເຮົາພໍພີ່ນ້ອງເອີຍ ບັດເຮົາມີງົບທາສີກະທາເລີຍພີ່ນ້ອງເອີຍ ເຮົາກໍຊິບໍ່ໄດ້ຍາກຂັດ. ເມື່ອຍແດ່ພີ່ນ້ອງເອີຍເນາະ ແຕ່ກະສູ້ນະ. ເບິ່ງຈາກສະພາບພີ່ນ້ອງ ບ່າວພາມີຫັ້ນບໍ່ໄດ້ຄືແຕ່ກີ້ໃດ໋ພີ່ນ້ອງເອີຍເນາະ. ສູ້ເນາະພີ່ນ້ອງ ເງິນ 500,000 ບາດພີ່ນ້ອງເອີຍເນາະ ສຳລັບຫຼາຍໆທ່ານຜູ້ທີ່ເພິ່ນມີເນາະພີ່ນ້ອງ ອາດຈະໜ້ອຍພີ່ນ້ອງເອີຍ ແຕ່ສຳລັບບ່າວພາມີເນາະ ເງິນ 500,000 ບາດພີ່ນ້ອງເອີຍ ທີ່ວ່າບ່າວພາມີໄດ້ສ້າງເຮືອນຫຼັງນີ້ ຕອນນີ້ຫັ້ນໄລ່ລວມໆເບິ່ງພີ່ນ້ອງເອີຍ ຕັ້ງແຕ່ເລີ່ມປຸກສ້າງເນາະ ຕັ້ງແຕ່ເລີ່ມປຸກເຮືອນພີ່ນ້ອງເອີຍ ແລະກະຊື້ເຄື່ອງອຸປະກອນອີ່ຫຍັງຕ່າງໆ ແມ່ນບ່າວພາມີຈົດເຮັດບິນເບິດພີ່ນ້ອງ ວ່າເຮົາຈ່າຍອີ່ຫຍັງແດ່ ແລະກະຄ່າຊ່າງ ແລະຄ່າຊ່າງນີ້ບ່າວພາມີກະຄືພີ່ນ້ອງເຫັນນັ້ນແຫຼະເນາະ ມີເຮັດ 2-3,000 ບາດ ກະຈ່າຍ 2-3,000 ບາດພີ່ນ້ອງເອີຍ ເທື່ອລະພັນສອງພັນ ກະຈ້າງໄປທີລະເລັກທີລະໜ້ອຍ ເພາະວ່າງົບເຮົາບໍ່ຫຼາຍພີ່ນ້ອງເອີຍ. ບັດນີ້ໄລ່ລວມໆເບິດແລ້ວພີ່ນ້ອງເອີຍ ສ້າງເຮືອນບ່າວພາມີນີ້ຫັ້ນ ຄວາມກວ້າງນະ 7 ແມັດເນາະພີ່ນ້ອງເນາະ ລວງກວ້າງຂອງເຮືອນນະ 7 ແມັດ ແລະລວງຍາວນະ 13 ແມັດພີ່ນ້ອງເອີຍ. ຕອນນີ້ຫັ້ນໄລ່ລວມໆເບິດແລ້ວຫັ້ນ ຢູ່ໃນຕອນນີ້ໄດ໋ພີ່ນ້ອງເອີຍ ຕອນທີ່ບ່າວພາມີເຮັດຕອນນີ້ ແຕ່ວ່າບໍ່ຮູ້ວ່າງົບມັນຊິບານປາຍໄປອີກບໍ່ ກໍຍັງບໍ່ຮູ້ເນາະ. ຕອນນີ້ຫັ້ນແມ່ນງົບທີ່ສ້າງເຮືອນນະ 500,000 ພີ່ນ້ອງເອີຍ 500,000 ປາຍໆແລ້ວຕອນນີ້ເນາະ ກໍໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ເພາະວ່າຕັ້ງແຕ່ເລີ່ມເຮົາຊື້ອິດບລັອກນະພີ່ນ້ອງ ຄ່າເຄື່ອງຄ່າຂອງມັນກໍບໍ່ໄດ້ຂຶ້ນປານນີ້ພີ່ນ້ອງເອີຍ. ບັດນີ້ຫັ້ນພໍເລີ່ມເຮັດມາແລ້ວ ມີຄ່າສົ່ງນູ້ນນັ້ນນີ້ແດ່ເນາະ ກໍບໍ່ຕິແຫຼະພີ່ນ້ອງເອີຍ ໃນຍຸກທີ່ວ່າເຮົາສ້າງໂຕເນາະພີ່ນ້ອງເນາະ ອາດຈະຊ້າແດ່ພີ່ນ້ອງເອີຍ. ແຕ່ກະບ່າວພາມີບອກໄວ້ເນາະພີ່ນ້ອງ ຖ້າໃຜເຮັດເຮືອນຍາມນີ້ ຫຼືວ່າສ່ຳບ່າວພາມີນີ້ເນາະ 24 ປີ 25 ປີ ພີ່ນ້ອງເອີຍ ກະຕ້ອງຕັດເບິດທຸກຢ່າງເດີພີ່ນ້ອງເອີຍ ຕັດເບິດທຸກສິ່ງທຸກຢ່າງ ບໍ່ວ່າຈະກິນ ຫຼິ້ນ ທ່ຽວ ນຸ່ງເຄື່ອງ ໄປຫັ້ນໄປນີ້ ກະຄືຕັດເບິດເນາະ. ໃຜເວົ້າງ່າຍໆ ຄືຕັດສັງຄົມ ຕັດໝູ່ ຕັດພວກ ພີ່ນ້ອງເອີຍ ໄປຫາບາງຊ່ວງບາງຄາວ ແຕ່ວ່າສຳລັບບ່າວພາມີນີ້ບໍ່ມີເລີຍພີ່ນ້ອງເອີຍ ບໍ່ມີໝູ່ບໍ່ມີພວກເນາະ ເອົາພີ່ນ້ອງໂຕເອງເຮັດໝູ່ພີ່ນ້ອງ. ໂດຍ ແລ້ວກະທາສີພີ່ນ້ອງເອີຍ ຖາມຊ່າງເພິ່ນຢາກໄດ້ 7,000 ບາດເນາະ ບ່າວພາມີກໍບໍ່ມີຮອດພຸ້ນພີ່ນ້ອງເອີຍ ກໍເລີຍວ່າພາກັນທາເອງ ແລ້ວກະຫາບ່າວເທ່ເນາະ ເພິ່ນໄປຖ່າຍຄລິບບ້ານໂພນຊິມແຫຼະ ເພິ່ນມາແວ່ພີ່ນ້ອງເອີຍ ແລ້ວກະບາງທີເພິ່ນບໍ່ໄດ້ເມືອ ກະຫາເພິ່ນທາໃຫ້ ກະພາກັນທານຳກັນພີ່ນ້ອງເອີຍ. ບາງທີເຮົາກໍບໍ່ໄດ້ອອກຄລິບນຳກັນ ກໍບໍ່ໄດ້ໝາຍຄວາມວ່າເຮົາຊິຮ້າຍຄຽດໃຜເນາະພີ່ນ້ອງເນາະ ເຮົາກະຮັກແພງເບິດສູ່ຄົນພີ່ນ້ອງເອີຍ. ໂດຍ ຄືເຂົາເອື້ອຍແຫຼມ ນ້ອງເຂີຍ ນ້ອງສາວມາຊ່ອຍ ແລ້ວກໍແມ່ຈອຍເນາະມາຊ່ອຍ ເພາະວ່າບ່າວພາມີຂັດອັນນີ້ພີ່ນ້ອງເອີຍ ຂັດແຫຼະບໍ່ຢາກໃຫ້ມັນດັງ ເວລາເຮົາຂັດແລ້ວມັນດັງພີ່ນ້ອງເອີຍ ບ່າວພາມີກໍເລີຍວ່າບໍ່ໄດ້ຖ່າຍຄລິບເນາະ ແຕ່ທາງໃນນີ້ຫັ້ນແລ້ວແລ້ວພີ່ນ້ອງເອີຍ ນີ້ເນາະ. ທາງໃນຫັ້ນແລ້ວແລ້ວພີ່ນ້ອງເອີຍ ກະຍັງທານີ້ອີກພີ່ນ້ອງເອີຍ ສີນີ້ເນາະ ຊື້ມາປ່ອງໜຶ່ງແຕ່ເຫິງແລ້ວພີ່ນ້ອງເອີຍ ບ່າວພາມີ ຕັ້ງແຕ່ບ່າວພາມີເລີ່ມເຮັດເຮືອນແມ່ບິ້ງເນາະ ຕອນນັ້ນແມ່ເພິ່ນໃຫ້ໃສ່ນ້ຳເມິກນ້ຳມັນ ແລ້ວກະຊື້ເທົ່າໃດ 700 ບໍ ສີທາໄມ້ ແຕ່ບໍ່ຮູ້ວ່າຊິທາໄດ້ຫຼາຍສ່ຳໃດພີ່ນ້ອງເອີຍ ປ່ອງນ້ອຍໆໜຶ່ງ. ແຕ່ເອົາເນາະພີ່ນ້ອງເນາະ ມີສ່ຳໃດກໍທາສ່ຳນັ້ນແຫຼະພີ່ນ້ອງເອີຍ ຫັ້ນແຫຼະ ຈັ່ງວ່າທາທາງໃນກ່ອນພີ່ນ້ອງ ທາທາງໃນກ່ອນ ເພາະຫຍັງ ເພາະວ່າມັນອັນນັ້ນພີ່ນ້ອງເອີຍ ຢ່າງເຮົາບໍ່ມີແທ້ໆ ເຮົາກໍທາທາງໃນກ່ອນ ມັນກໍງາມຫັ້ນນະພີ່ນ້ອງເນາະ. ໂດຍ ເນາະ ດຽວຊິປິ່ນເປັນກ້ອງຫຼັງກ່ອນພີ່ນ້ອງເອີຍ. ເນາະ ອັນນີ້ຫາຂັດແລ້ວແຫຼະເດີພີ່ນ້ອງເອີຍ ອັນຕ້ອງຂໍໂທດຂໍອະໄພພີ່ນ້ອງເອີຍ ຜູ້ໃດເບິ່ງຄອນເທັນບ່າວພາມີກັບເອື້ອຍແຫຼມທາງເຟສບຸກເນາະ ກະອັນເຮົາເຮັດຄອນເທັນພີ່ນ້ອງເອີຍ ເຮົາບໍ່ໄດ້ຮ້າຍກັນເນາະ ບ່າວພາມີກໍຢາກມີລາຍໄດ້ທາງເພຈພີ່ນ້ອງເອີຍ ຝາກແດ່ເດີ ພໍ່ໆແມ່ໆ ໃຜເຫັນກໍບໍ່ໃຫ້ວ່າກັນເນາະ. ບ່າວພາມີບໍ່ໄດ້ເປັນຄົນແນວນັ້ນພີ່ນ້ອງເອີຍ ເຮັດນຳກັນຫັ້ນແຫຼະ ຖູນຳກັນ ແຕ່ວ່າພາກັນເຮັດຖ່າຍຄລິບຊື່ໆ ພີ່ນ້ອງເອີຍ ເຮັດຮ້າຍເຮັດຫຍັງກັນ. ອັນນີ້ຫັ້ນແລ້ວແລ້ວພີ່ນ້ອງເອີຍ ຂັດແລ້ວແຫຼະ ແຕ່ກະພວກກະຫຼອກກະໂຫຼ ບ່າວພາມີກໍບໍ່ທັນຖູດອກເນາະ ເພາະວ່າມັນບໍ່ທັນອັນ ແລ້ວຄັກພີ່ນ້ອງເອີຍ. ແຕ່ວ່າບ່າວພາມີຂັດຮຽບຮ້ອຍແລ້ວພີ່ນ້ອງເອີຍ ຂັດລະອຽດແລ້ວ. ກໍຍັງອັນນີ້ແຫຼະພີ່ນ້ອງເອີຍ ຍັງຫຼາຍຢ່າງຢູ່ເນາະ. ຈັ່ງໃດກໍຝາກແດ່ເດີພໍ່ໆແມ່ໆເອີຍ ຄັນຢາກໃຫ້ຄວາມຝັນລູກຊາຍເປັນຈິງເນາະ ແມ່ໆເອື້ອຍອ້າຍຫຼາຍທ່ານກະຂໍໃຫ້ລົງຄລິບກໍເບິ່ງຄລິບໃຫ້ ບໍ່ແມ່ນວ່າຊິຊ່ອຍແຕ່ເງິນເນາະພີ່ນ້ອງ ບໍ່ແມ່ນພີ່ນ້ອງເອີຍ ຊ່ອຍເບິ່ງຄລິບກໍໄດ້ເນາະ ບໍ່ເປັນຫຍັງ ຂໍແຕ່ໃຫ້ເບິ່ງຄລິບ ເບິ່ງຄລິບ ເບິ່ງໂຄສະນາໃຫ້. ນີ້ທາງໃນພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ໃຈດີພີ່ນ້ອງເອີຍ ເພິ່ນຊື້ຕູ້ເຢັນໃຫ້ບ່າວພາມີ. ອັນນີ້ຫັ້ນ ບ່າວພາມີກໍເອົາມາກ່ອນພີ່ນ້ອງເອີຍ ແຕ່ກໍບໍ່ໄດ້ທັນຖ່າຍຄລິບດອກເນາະ. ເຮົາກໍທະຍອຍໃຫ້ເພິ່ນ ຮ້ານຫວຽດພີ່ນ້ອງເອີຍ. ແຕ່ປົກກະຕິເຮົາຊື້ເຄື່ອງຂອງກະຄືເຮືອນຊ່າງ ເຮືອນແມ່ບິ້ງ ກະໄປເອົາຮ້ານເພິ່ນແຫຼະ ເພາະວ່າເພິ່ນຂາຍສົ່ງພີ່ນ້ອງເອີຍ. ແລະຄົນລາວບາງບໍລິສັດເພິ່ນກໍໄປເອົານຳເພິ່ນ ແຕ່ວ່າເພິ່ນໃຈດີ ເພິ່ນໃຫ້ເຮົາເອົາກ່ອນເນາະພີ່ນ້ອງ ເພິ່ນບໍ່ໄດ້ເອົາດອກເອົາຫຍັງດອກ. ຖ້າເຮົາມີເຮົາກໍໄປຈ່າຍໃຫ້ເພິ່ນ. ອັນນີ້ຫັ້ນບ່າວພາມີຊິຊື້ມາໃສ່ຮອບນອກພີ່ນ້ອງເອີຍເນາະ ອັນໂຕທາງນອກເຮືອນບ່າວພາມີຫັ້ນ ເວລາຝົນຕົກແລ້ວຝົນມັນຊິສາດໃສ່ເພດານ ແລ້ວຢ້ານມັນຄຸລົງມາ ກໍເລີຍວ່າໃສ່ເປັນແຜ່ນລຽບພີ່ນ້ອງເອີຍ ໃສ່ເປັນແຜ່ນລຽບ ແລະແຜ່ນລຽບຫັ້ນມັນຊິກັນນ້ຳເນາະ. ຕູ້ເຢັນກໍຍັງຕັ້ງຢູ່ນີ້ແຫຼະພີ່ນ້ອງເອີຍ ວ່າຊິຍ້າຍອອກມື້ນີ້ແຫຼະ ແຕ່ວ່າເຮົາບໍ່ຢາກເຄື່ອນທີ່ເພິ່ນພີ່ນ້ອງເອີຍ ມີແຕ່ວ່າເຮົາບໍ່ໄດ້ເຮັດຫຍັງຖືກເພິ່ນເນາະ ເຮົາກະບາງທີກະຕັ້ງໄວ້ນີ້ຊົ່ວຄາວກ່ອນ ບັດມັນແລ້ວພຸ້ນແຫຼະພີ່ນ້ອງເອີຍ ຈັ່ງຊິຍ້າຍໄປບ່ອນອື່ນ ເພາະວ່າປັກຟືນປັກໄຟກໍຍັງດຶງມາໃສ່ຢູ່ພີ່ນ້ອງເອີຍ. ດຽວບ່າວພາມີຊິ ນີ້ແຫຼະທີ່ເຮົາຂັດອອກມື້ນັ້ນພີ່ນ້ອງເອີຍ ທີ່ວ່າຂັດນັ້ນ ຊ່າງເພິ່ນເອົາອີ່ຫຍັງ ປູນສາບເພດານພີ່ນ້ອງເອີຍ ແລ້ວເພິ່ນມາໂປ້ໃສ່ ມັນຫຼາຍໂພດພີ່ນ້ອງ ເວລາເຮົາທາສີແລ້ວມັນບໍ່ຈັບເນາະ ເຮົາກໍເລີຍວ່າຂັດອອກຫັ້ນນະ ມັນຫຼາຍເກີນພີ່ນ້ອງເອີຍ ປົກກະຕິກໍຈະໃສ່ເລັກນ້ອຍເນາະ ແຕ່ວ່າເຮົາເລີຍເອົາອອກ. ຊ່າງມາແລ້ວ ຊ່າງລົດມາເຮືອນແມ່ບິ້ງແລ້ວພີ່ນ້ອງເອີຍ. ອ້າວ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍ. ອັນນີ້ກໍເປັນສີລາຍເນາະພີ່ນ້ອງ ແລ້ວກໍເຫຼັກສາກ. ອັນນີ້ຫັ້ນແຜ່ນລຽບພີ່ນ້ອງເອີຍ ທີ່ວ່າເຮົາຊິເອົາມາ ນີ້ແຫຼະພີ່ນ້ອງເອີຍ ເພດານຮອບນອກນີ້ແຫຼະ ເພາະວ່າເວລາຝົນຕົກເນາະ ມັນກະຊິ ນີ້ເຫັນບໍ່ ສັງເກດເບິ່ງພີ່ນ້ອງເອີຍ ມັນຮອດແຕ່ຂານີ້ເນາະ ແລ້ວປົກກະຕິເຮືອນນະ ເພິ່ນຊິບໍ່ໃຫ້ເຫັນເຫຼັກອັນນີ້ເນາະ ບໍ່ເຫັນເຫຼັກອັນນີ້ພີ່ນ້ອງເອີຍ ແຕ່ວ່າອັນນີ້ຫັ້ນເປັນເພດານຮອບນອກ ໃສ່ແຜ່ນລຽບເອົາເນາະ ແຜ່ນໜຶ່ງກະໄດ້ປະມານ ຕັດເປັນສາມທ່ອນ ສາມແຜ່ນພີ່ນ້ອງເອີຍ. ບັດໃສ່ເຮົາກໍຮອດພີ້ເລີຍພີ່ນ້ອງເອີຍ ບໍ່ເຫັນທັງອາລູຊິງ ແລ້ວກໍບໍ່ເຫັນເຫຼັກເນາະ ຊື້ມາໄວ້ກ່ອນ. ອັນນີ້ຫັ້ນບ່າວພາມີກໍເອົາມາກ່ອນພີ່ນ້ອງເອີຍ ບໍ່ໄດ້ຊື້ດອກ ເອົາມາກ່ອນ. ນີ້ບິນກໍຍັງຢູ່ນີ້ແຫຼະພີ່ນ້ອງເອີຍ. 8,810 ບາດເນາະ. ໃຄແຕ່ວ່າເພິ່ນກໍງ່າຍຢູ່ພີ່ນ້ອງເອີຍ ຫວຽດກໍໄດ້ແຫຼະເນາະ ເພິ່ນກໍຍັງໃຈດີເດ້ ເອົາມາໃຫ້ກ່ອນພີ່ນ້ອງເອີຍ. ມື້ນັ້ນບ່າວພາມີບໍ່ຢູ່ ມື້ກ່ອນພຸ້ນແຫຼະ ແຕ່ບ່າວພາມີບໍ່ໄດ້ຖ່າຍພີ່ນ້ອງເອີຍ ກໍເອົາມາໃຫ້ກ່ອນ. ແລ້ວກໍເອົາເກັບໄປພີ່ນ້ອງເອີຍ. ອັນນີ້ຂັດແລ້ວແລ້ວເດ້ພີ່ນ້ອງເອີຍ ຂັດແລ້ວ ແລ້ວບ່າວເຊເພິ່ນລົງສີ ອັນນັ້ນຊື່ໆ ສີຮອງພື້ນຊື່ໆ ແຕ່ບໍ່ໄດ້ທັນທາສີແທ້ເນາະ ເພາະມັນບໍ່ພໍພີ່ນ້ອງເອີຍ. ທາງໜ້ານີ້ຂັດແລ້ວຮຽບຮ້ອຍແລ້ວ ຖ້າແຕ່ລົງສີພີ່ນ້ອງເອີຍ. ຍັງຫຼາຍຂັ້ນຕອນຢູ່. ທາງໃນນີ້ກໍຂັດເບິດແລ້ວພີ່ນ້ອງເອີຍ ຂັດຮຽບຮ້ອຍແລ້ວ. ອາດຈະອັນນັ້ນນີ້ເດີເນາະ ອັນກະເບື້ອງ ຫຼືວ່າກະໂລນີ້ ນີ້ ຖ້າຫ້ອງນີ້ແມ່ນທາສີແລ້ວພີ່ນ້ອງເອີຍ ມີແຕ່ວ່າ ເກັບລາຍລະອຽດຕາມຂອບຕາມຫຍັງເນາະ ເອົາແປງເກັບ. ບ່າວເທ່ທາໃຫ້ພີ່ນ້ອງເອີຍ ບ່າວພາມີບໍ່ໄດ້ຈ້າງຈັກກີບດອກເນາະ. ຕອນນີ້ກໍຖືວ່າທາແລ້ວພີ່ນ້ອງເອີຍ ຍັງແຕ່ເກັບພີ່ນ້ອງເອີຍ ເກັບລາຍລະອຽດສີ. ເຫັນບໍ່ພີ່ນ້ອງ ໃຫ້ສັງເກດເບິ່ງ ເຫັນ ເວລາເຮົາເບິ່ງພີ່ນ້ອງເອີຍ ມັນຊິນຽນເວລາເຮົາຂັດຫັ້ນນະ. ນີ້ ນຽນແບບນຽນກິບເລີຍພີ່ນ້ອງເອີຍ ບໍ່ໄດ້ເປັນຮອຍຫຍັງເນາະ. ອັນນີ້ຫັ້ນ ບ່າວພາມີຊື້ສີທີ່ວ່າເຊັດໄດ້ພີ່ນ້ອງ ສີເຊັດໄດ້ ກຸ້ມຢູ່ 10 ປີພີ່ນ້ອງເອີຍ. ແລ້ວກໍຍັງທານີ້ແຫຼະ ວົງກົບນີ້ແຫຼະ ວົງກົບ ທາອັນບານພີ່ນ້ອງເອີຍ. ຍັງແຕ່ເກັບສີຂອບຫັ້ນແຫຼະ ແລ້ວກະແລ້ວພີ່ນ້ອງເອີຍ. ແລ້ວກະບັດເຮົາໄດ້ບັດໜ້າພຸ້ນພີ່ນ້ອງເອີຍ ເຮົາກະຊື້ສີມາທາໄມ້ນີ້ເນາະ. ທາງໃນນີ້ບ່າວພາມີໃສ່ສີສະຫວ່າງ. ເອົາ ດຽວບ່າວພາມີຕັ້ງກ້ອງໄວ້ກ່ອນພີ່ນ້ອງເອີຍ ຊິກວດທຳຄວາມສະອາດກ່ອນເນາະ ຈັກເລັກຈັກໜ້ອຍ. ອາດຊິກ້ອງແດ່ພີ່ນ້ອງເອີຍ ສີສະຫວ່າງ. ເຮົາບໍ່ມີເດັກນ້ອຍພີ່ນ້ອງ. ດຽວເອົາອັນນີ້ກ່ອນ ເພື່ອແລ້ວຫັ້ນນີ້ກໍດຶກພີ່ນ້ອງເອີຍ. ອັນນີ້ຫັ້ນເສດທີ່ວ່າເຮົາຂັດມື້ນັ້ນ. ຈິງມັນກໍບໍ່ໄດ້ເປື້ອນພໍປານໃດເດ້ພີ່ນ້ອງເອີຍ ເພິ່ນທາກໍໄດ້ ເພາະວ່າເພິ່ນກໍບໍ່ແມ່ນຊ່າງດອກພີ່ນ້ອງ ແຕ່ວ່າເພິ່ນເຄີຍທາຂອງເພິ່ນເນາະ. ກໍຂອບບຸນຂອບຄຸນບ່າວເທ່ພີ່ນ້ອງເອີຍ. ບັດມັນແລ້ວແລ້ວເຮົາຈັ່ງຊິຖູບາດດຽວພີ່ນ້ອງເອີຍ. ນີ້ເຮົາກວາດຝຸ່ນອອກກ່ອນ. ມື້ນີ້ຊົວໆຈັກໜ້ອຍພີ່ນ້ອງເອີຍ ກໍຊິພາກັນຂັດອີກ. ແມ່ນບ່າວພາມີຊິໄປເບິ່ງສີກ່ອນມື້ນີ້ນະ ເພິ່ນວ່າໃຫ້ເອົາມາກ່ອນກໍໄດ້ ເພິ່ນວ່ານະ. ແຕ່ບ່າວພາມີເອົາເນາະ ຫຼາຍທ່ານກໍຄືຊິເປັນຫ່ວງວ່າບໍ່ໃຫ້ເອົາມາເກີນກຳລັງພີ່ນ້ອງເອີຍ. ເຮົາກະ ເພາະວ່າແຕ່ລະເດືອນມາຫັ້ນ ບ່າວພາມີ ຖ້າເຮົາໄດ້ເງິນ 8-9 ພັນ 10,000 ພີ່ນ້ອງເອີຍ ບ່າວພາມີກໍຊິເອົາມາປະມານ 3-4-5 ພັນແບບຊີ້ຫັ້ນນະ. ເຮົາກໍເບິ່ງເນາະ ຕາມກຳລັງເຮົາແຫຼະພີ່ນ້ອງເອີຍ. ເອົາຫຼາຍກໍບໍ່ໄດ້ ເພາະວ່າເຮົາຜ່ອນຂີ່ແດ່. ແຕ່ເລື່ອງກິນ ບ່າວພາມີຫາບໍ່ໄດ້ມີບັນຫາດອກພີ່ນ້ອງ ຂໍແຕ່ມີເຂົ້າກິນໃນເຮືອນເນາະ ມີຫຍັງກິນກໍກິນໄປ ບໍ່ໄດ້ມີພິຖີພິຖັນດອກພີ່ນ້ອງເອີຍ. ເດ້ ກໍເລີ່ມສະອາດແລ້ວ. ມີຫຍັງເນາະນີ້ ເບິ່ງຫາແນວມາເຊັດກ່ອນ. ຂາດມັນນີ້ ເອົາກະດາດໄດ້ເຊັດພີ່ນ້ອງ. ສີສະອາດ ສີຂາວ ແຕ່ວ່າຕີນເປື້ອນໆ ຖ່ານນີ້ ເຂົ້າມານີ້ເປື້ອນເອົາໄດ໋ພີ່ນ້ອງເອີຍ. ກໍຂໍໃຫ້ຝັນເຈົ້າຂອງເປັນຈິງເນາະ ເພາະວ່າບ່າວພາມີນອນເຮືອນປັດຈຸບັນນີ້ ມັນກໍບໍ່ໄດ້ມີຫ້ອງພີ່ນ້ອງເອີຍ ບ່າວພາມີເອົາມ່ານໃສ່. ນອນເຮືອນບໍ່ມີຫ້ອງຫັ້ນນະ ມັນບໍ່ເປັນການສ່ວນໂຕພີ່ນ້ອງເອີຍ ແຕ່ກະເຮັດຈັ່ງໃດເນາະ ເຮົາກໍນອນໄປຫັ້ນແຫຼະພີ່ນ້ອງເອີຍ ໃນເຮືອນເຮົາ. ນີ້ ງາມແລ້ວບາດນີ້. ພາກັນທາໄດ້ຢູ່ກໍທາໄປພີ່ນ້ອງເອີຍ. ມັນຊິເກັບລາຍລະອຽດອີກລອບຢູ່. ເພາະວ່າໄດ້ຍິນອັນເພິ່ນວ່າທາລາຍລຳກໍງາມ. ອັນນີ້ຫັ້ນທາສີແທ້ແລ້ວພີ່ນ້ອງເອີຍ ນີ້ເນາະ. ເພາະວ່າຮອງພື້ນກໍເປັນສີຂາວ ແລະ ສີແທ້ກໍເປັນສີຂາວ. TOA ເນາະ ເປັນຂອງໄທພີ່ນ້ອງເອີຍ. ເຮົາເຮັດຜູ້ດຽວກໍຊ້າແດ່ພີ່ນ້ອງເອີຍ. ແຕ່ພໍມີເຮັດວຽກເມື່ອຍ ພໍມີກໍບໍ່ໄດ້ຖ່າຍຄລິບກັນ. ແມ່ຕູ້ແຮງຢາກອອກມານອນພີ່ນ້ອງເອີຍເນາະ. ນອນຈັ່ງໃດວ່າແມ່ເຮືອນບໍ່ທັນຂຶ້ນ ໃຫ້ຄົນນອນນອກເພິ່ນວ່າ. ກໍຊິນອນໃນຕຽງ ໂອ້ຍ ແມ່ເອີຍວ່າ ມັນແລ້ວກ່ອນຈັ່ງນອນນະ. ຢາກນອນພີ່ນ້ອງເອີຍ ຢາກມາແລ້ວ. ຜູ້ເຖົ້າເນາະ ເວລາມາກາງວຽກກາງເວັນກໍບໍ່ມີບ່ອນນັ່ງຫັ້ນນະ ບໍ່ມີບ່ອນນອນ. ເພາະວ່າເຮືອນເຮົາບໍ່ທັນຂຶ້ນກໍນອນບໍ່ໄດ້ເດ້ພີ່ນ້ອງເອີຍ. ຍັງຊິເກັບຕາມຂອບນີ້ແຫຼະ ເພາະວ່າຖ້າລະເກັບສີພີ່ນ້ອງເອີຍ. ແຕ່ເຮົາກໍປູຢູ່ໄດ໋ ເວລາເພິ່ນທາເນາະ ປູຢາງພີ່ນ້ອງເອີຍ ຢາງພລາສຕິກຫັ້ນແຫຼະ ຖົງຜ້າບັດຫັ້ນແຫຼະ. ແຕ່ວ່າເຮົາເອົາໄປຫ້ອງນັ້ນແລ້ວ. ອັນນີ້ເປັນເສດຂອງອັນ ເສດອັນເຮົາຂັດນີ້ແຫຼະພີ່ນ້ອງເອີຍ. ຍັງແຕ່ທາງໜ້ານີ້ແຫຼະນີ້ ຫ້ອງໂຖງນີ້. ບ່າວເທ່ເຮັດຄັກໂພດ ເລີຍເບິດສີຫຼາຍ ທາໜາຄັກ. ດຽວໃຫ້ເບິ່ງກ່ອນ ນີ້ພີ່ນ້ອງ. ຫ້ອງນອນບ່າວພາມີ. ດຽວກວາດກ່ອນພີ່ນ້ອງເອີຍ. ສີຖັງໃຫຍ່ຫັ້ນເບິດແລ້ວພີ່ນ້ອງເອີຍ ຮອງພື້ນນະ ຖັງນ້ອຍຍັງເຫຼືອສອງຖັງ. ຄັນບໍ່ພໍກະທາແຕ່ຫ້ອງນອນນີ້ກ່ອນພີ່ນ້ອງເອີຍ ຫ້ອງນັ້ນ. ເພາະວ່າ ສີຂອງພື້ນຫັ້ນ ເພິ່ນທາໃສ່ສອງລຳເນາະ. ກໍມີຫຼາຍທ່ານຢູ່ ເພິ່ນວ່າ ລູກເອີຍ ວ່າຢາກໃຫ້ມັນງາມກໍທາຫຼາຍໆໂລດ ເພິ່ນວ່າ. ຊ່າງລົດເພິ່ນກໍແນະນຳວ່າ ຂັດໂລດ ເພິ່ນວ່າ ຂັດແລ້ວພາກັນທາ ເພິ່ນວ່າຊີ້ນະ ຢາກໃຫ້ມັນງາມຂອງເຮົາ. ຊ່າງເພິ່ນກໍດີຢູ່ເດ້ພີ່ນ້ອງເອີຍ ເພິ່ນກໍບອກຫັ້ນນະວ່າ ໂອ້ ທາເອງໂລດ ເພິ່ນວ່າ ບໍ່ຈ້າງຊ່າງກໍໄດ້ ກໍເລີຍວ່າພາກັນເຮັດເອງ ຄ່ອຍເຮັດໄປພີ່ນ້ອງເອີຍ. ບັດນີ້ກໍຫາແນວມາເຊັດ ເຮົາຕ້ອງໄດ້ອັນ ເອົາອອກເນາະ ເພາະວ່າເຮົາບໍ່ໄດ້ຊື້ອັນນັ້ນມາ ອັນນັ້ນຕິດພີ່ນ້ອງເອີຍ ແຕ່ເຮົາກໍຊິຂັດອອກກໍໄດ້ຢູ່ດອກເນາະ. ເຮັດຕາມກຳລັງເຮົາແຫຼະພີ່ນ້ອງເອີຍ ເຮົາໄປຊື້ ມັນກະໝົດອີກ ສິ້ນເປືອງໄປອີກຢ່າງຫັ້ນນະ ເຮັດສ່ຳມີ. ບາດນີ້ພີ່ນ້ອງເອີຍ ມາເບິ່ງເນາະ ຫຼັງຈາກວ່າທາສີແລ້ວພີ່ນ້ອງເອີຍ ກະຊິປະມານນີ້ແຫຼະ ສະອາດຢູ່ເດ້ເນາະ. ເພິ່ນຊິເກັບແຖວນີ້ແຫຼະພີ່ນ້ອງເອີຍ ແຖວຂອບນີ້ແຫຼະ ຂອບໄມ້ມອບ. ໄປ ດຽວໄປເບິ່ງຫ້ອງນັ້ນກ່ອນ. ນີ້ ຫ້ອງນີ້ກະກຳລັງທາພີ່ນ້ອງເອີຍ ແຕ່ທັນລະແລ້ວດອກເນາະ. ມື້ນີ້ຄືຊິແລ້ວ. ຫ້ອງນີ້ກຳລັງ ມື້ນີ້ຄືຊິເສັດສົມບູນພີ່ນ້ອງເອີຍ ຫ້ອງນີ້ເນາະ. ດຽວພໍ່ພາມີຕັ້ງກ້ອງໄວ້ກ່ອນ ຊິກວດຝຸ່ນ. ມັນບໍ່ມີແນວອັນນະ ແນວກວດກະໂທນະພີ່ນ້ອງເອີຍ. ຢາກກັບຄືນເດ້ລົມນີ້ ເວລາເຮົາກວາດໄປແລ້ວມັນຢາກຕີກັບພີ່ນ້ອງເອີຍ. ຕ້ອງໃສ່ຜ້າປິດຈະມູກພີ່ນ້ອງ ປິດປາກ. ຄ່ອຍເຮັດໄປຊີ້ແຫຼະພີ່ນ້ອງເອີຍ ຜູ້ດຽວເຮັດໄປ ງາມເຮືອນເຮົານີ້ແຫຼະເນາະ ເຮັດຈັ່ງໃດ. ຂັດນັ້ນຂັດແທ້ໆ ພີ່ນ້ອງເອີຍ. ຢາກໃຫ້ເຫັນຕອນຂັດນັ້ນ ຂັດກັບເອື້ອຍແຫຼມກັບເຂົາ ອັນແມ່ຈ່ອຍລາຕີ ມື້ກ່ອນຫັ້ນນະ ແມ່ຈ່ອຍກໍມາຊ່ອຍພີ່ນ້ອງເອີຍ. ຂັດນັ້ນຂັດແທ້ໆ ພີ່ນ້ອງເອີຍ. ຫັ້ນແຫຼະ ເມື່ອຍແລ້ວກໍເຮັດຄອນເທັນກັບເອື້ອຍແຫຼມ ເຮັດຮ້າຍກັນ. ທີ່ຈິງມັນກໍນຽນຢູ່ພີ່ນ້ອງເອີຍ ຜ້າເຮົານະ ແຕ່ວ່າເຮົາຈະຂັດຊື່ໆ. ໄປເນາະ ພໍມີຊິເຂົ້າຂັດຫ້ອງນີ້ກ່ອນ. ເປີດເພງພີ່ນ້ອງເອີຍ ປິດກ່ອນ. ເພິ່ນເປີດເພງເນາະ ຢ້ານຕິດລິຂະສິດທາງຂ້າງເຮືອນ. ອັນນີ້ກໍຍັງບໍ່ແລ້ວເດີພີ່ນ້ອງເອີຍເນາະ. ນີ້ສັງເກດເບິ່ງ ອັນນີ້ຫັ້ນ ມັນຊິຫາແນວມາແນວຢູ່ເດ້ພີ່ນ້ອງ ມາຢາຢູ່ ເພາະວ່າມັນຫ່າງພີ່ນ້ອງເອີຍ. ນີ້ກໍຍັງບໍ່ແລ້ວ ເຫັນບໍ່? ເກັບລາຍລະອຽດ ເພາະວ່າຫາກະລົງສີຮອງພື້ນ. ຊ້າສຸດກໍນຳຂັດນີ້ແຫຼະ ຈົນບໍ່ມີເມັດຊາຍ. ຂັດແທ້ໆ. ພີ່ນ້ອງວ່າເຂົ້າກັນຢູ່ບໍ່ ອັນສີຂາວກັບສີອັນນີ້ຫັ້ນ ພີ່ນ້ອງຄອມເມັນມາບອກວ່າເພິ່ນມີເດີ. ສີກໍບໍ່ໄດ້ຖືກໃດພີ່ນ້ອງເອີຍ. ເບິ່ງເດີ ອັນຖັງໜຶ່ງເທົ່າໃດວະ 1,700,000 ເນາະ ກໍຕົກຢູ່ 2000 ກວ່າຖັງໜຶ່ງພີ່ນ້ອງເອີຍ. ມັນບໍ່ແມ່ນຝຸ່ນເດ້ພີ່ນ້ອງ ອັນນີ້ມັນເປັນເສດຂອງຊາຍເນາະ ບໍ່ແມ່ນຝຸ່ນຈາກປູນ ເປັນຝຸ່ນຈາກເສດຂອງຊາຍຫັ້ນນະ ເປັນຊາຍເມັດແລບໆ. ເນາະ ຄລິບນີ້ບ່າວພາມີກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເອີຍ. ຂອບຄຸນຂອບຄຸນສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ ທີ່ໃຫ້ກຳລັງໃຈ. ແລ້ວແລ້ວພີ່ນ້ອງເອີຍ ຍັງແຕ່ເກັບສີເລັກໆນ້ອຍໆກະແລ້ວ ຍັງແຕ່ທາບານກັບວົງກົບຫັ້ນພີ່ນ້ອງເອີຍ. ໂດຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ຈົບຄລິບກ່ອນເດີພີ່ນ້ອງເອີຍເນາະ. ດຽວເພິ່ນເປີດເພງພີ່ນ້ອງເອີຍ ບ່າວພາມີຊິເຮັດວຽກກ່ອນເນາະ. ພົບພໍ້ກັນ ໃນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ.